ໂອ້ ມື້ນີ້ມາຊົມນ້ຳໝ້າອີກເດີ ມື້ນີ້ເດີ ແມ່ນ້ຳໝ້າ ພາບທຳມະຊາດງາມໆ ໂອ້ ງາມອີ່ຫຼີ ງາມແທ້ໆ ພີ່ນ້ອງເອີຍ ພາບທຳມະຊາດ ອັນນີ້ເຂົາເອີ້ນວ່າຫາດສານເນາະ ມັນງາມ ນ້ຳນີ້ມັນຄ່ອນຂ້າງຂຸ່ນ ຄົນຂ້າມເຮືອ ຫາປາ ໄດ້ບໍ່? ຂອງແທ້ ໝານບໍ່? ອໍ ໂອ້ ຂ້າມມາແຕ່ພຸ້ນ ນ້ຳຫ້ວຍສານ ນ້ຳໝ້ານີ້ຂຸ່ນ ບໍ່ມີຍາມໃສລະ ນ້ຳໝ້ານີ້ ຊູມໃຫ້ເບິ່ງໃກ້ໆ ພີ່ນ້ອງ ເຂົ້າໄປຫັ້ນກໍນ້ຳຫ້ວຍສານເນາະ. ພູລູບ ຈອມພູລູບ ຄູ່ບ້ານຄູ່ເມືອງ ຄູ່ບ້ານສົບສານ ຄູ່ເມືອງສົບສານ ມີຂົວພາດຜ່ານສາຍນ້ຳໝ້າເນາະ ງາມໆ ຂົວອູ່ ພາດຜ່ານສາຍນ້ຳໝ້າ ເຂົ້າໄປຫາຟາກເນີ ເປັນບ່ອນທຳມາຫາກິນເນາະ ເປັນນາ ຢູ່ທາງຟາກເນີໝົດ ນາໄທບ້ານສົບສານ. ເອົາພາບບັນຍາກາດໃຫ້ເບິ່ງ. ເພິ່ນຂີ່ລົດຈັກຂ້າມ ພາບບັນຍາກາດງາມໆ ແຄມຝັ່ງນີ້ກໍຊິເປັນຮົ້ວເປັນສວນຂອງພີ່ນ້ອງໄທບ້ານເນາະ. ພາບບັນຍາກາດນ້ຳໝ້າເນາະ ນ້ຳໝ້າ ແຄມນ້ຳໝ້າ ບ້ານສົບສານ. ໂອ້ ອຸດົມສົມບູນໃນບ້ານນີ້ເນາະ ມີຕົ້ນພ້າວຫຼາຍໆ ຫຼາຍອີ່ຫຼີບ້ານນີ້ ຕົ້ນພ້າວ ເອົາ ຈົບຄລິບ. ພີ່ນ້ອງ ງາມບໍ່? ນ້ຳໝ້າເນາະ ນ້ຳໝ້າ ສາຍນ້ຳໝ້າ ບັນຍາກາດນ້ຳໝ້າ ເດືອນ 11 ເນາະ ແຕ່ກ່ອນນີ້ນ້ຳໃສ ດຽວນີ້ບໍ່ມີຍາມໃສເນາະ ຂຸ່ນ ບັນຍາກາດ ອັນນັ້ນກໍເປັນຂົວພາດຜ່ານຂ້າມໄປຟາກເນີເນາະ ໄປເຮັດນາຢູ່ທາງນັ້ນໝົດ ນາໄທບ້ານ ບັນຍາກາດງາມໆເນາະ ພາບບ້ານສົບສານ ເປັນຫາດສານທາງຫຼັງເນາະ. ອັນນັ້ນກໍຊິເປັນ ທາງຫຼັງນີ້ກໍຊິເປັນພູລູບເນາະ ພູລູບ ເປັນພູຄູ່ບ້ານຄູ່ເມືອງຂອງບ້ານເຮົາເນາະ ບ້ານສົບສານ ເມືອງຊຽງຄໍ້ ແຂວງຫົວພັນ. ຈຳໄວ້ ຜູ້ໃດໄດ້ໄປໄດ້ມາເນາະ ມາແວ່ທ່ຽວແວ່ຢາມ. ບັນຍາກາດງາມໆເນາະ. ທາງດ້ານນີ້ກໍຊິເປັນເຄື່ອງປູກຂອງຝັງ ເປັນຕົ້ນໄມ້ເນາະ ຕົ້ນໄມ້ ເຄື່ອງປູກ ໝາກໄມ້ ໂດຍສະເພາະແມ່ນໝາກພ້າວນີ້ຫຼາຍແທ້ໆເນາະ. ງາມບໍ່ພີ່ນ້ອງ? ງາມຫຼາຍເນາະ. ມີຄົນຂີ່ລົດຈັກຂ້າມຜ່ານເນາະ ຂົວ ໄປໆມາໆ ໂອເຄ.